ໃນຕອນເຊົ້າວັນທີ 11 ກໍລະກົດ ປີ 2024 ນີ້, ໜ່ວຍພັກຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງຮົ່ມ ແຂວງໄຊສົມບູນ ໄດ້ຈັດກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍຢູ່ທີ່ສະໂມສອນເມືອງ ໂດຍການເປັນປະທານຂອງສະຫາຍ ບົວລີເຮີ ຢົງເລັງ ເລຂາໜ່ວຍພັກຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ, ເປັນກຽດເຂົ້າຮ່ວມເປັນຄະນະປະທານຂອງສະຫາຍ ຄາວືດ ສາຍເຈຍມລົງ ຄະນະປະຈຳພັກເມືອງ, ມີສະຫາຍ ນາງ ເຢງຊົງ ຈູດາໄມ ຮອງຫົວໜ້າຄະນະຈັດຕັ້ງເມືອງ, ມີບັນດາສະຫາຍເລຂາ, ຮອງເລຂາໜ່ວຍພັກອ້ອມຂ້າງເມືອງ ແລະ ສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ບົວລີເຮີ ຢົງເລັງ ເລຂາໜ່ວຍພັກຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ໄດ້ກ່າວເປີດກອງປະຊຸມ ແລະ ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 2 ປີຜ່ານມາ, ເຊິ່ງໜ່ວຍພັກໄດ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ການຈັດຕັ້ງເຊື່ອມຊຶມແນວທາງການປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິ, ຄຳສັ່ງ, ຄຳແນະນຳຂອງຂັ້ນເທິງທີ່ວາງອອກເປັນແຕ່ລະໄລຍະ, ເຮັດໃຫ້ສະມາຊິກພັກ, ພະນັກງານ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ມີສະຕິຕໍ່ການຈັດຕັ້ງ, ເປັນເຈົ້າການໃນການປົກປ້ອງແນວທາງອຸດົມການ, ມີທັດສະນະຫຼັກໝັ້ນທາງດ້ານການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມບຸກບືນຫ້າວຫານຕໍ່ການພັດທະນາຕົນເອງ ແລະ ການຈັດຕັ້ງນັບມື້ນັບເຂັ້ມແຂງ, ເຊິ່ງສະແດງອອກຄື ສາມາດຂຶ້ນທະບຽນສຳມະໂນທີ່ດິນໄດ້ 1,012 ຕອນ, ອອກໃບຕາດິນຖາວອນເປັນລະບົບໄດ້ 2,392 ຕອນ, ອອກໃບແຈ້ງທີ່ດິນເສຍພາສີໄດ້ຫ້າຕອນ, ໃບຢັ້ງຢືນສິ່ງແວດລ້ອມ 80 ຕອນ, ແກ້ໄຂທາງສຸກເສີນສຳເລັດສອງຄັ້ງ, ສຳເລັດການກໍ່ສ້າງເສັ້ນທາງເຂົ້າຫາເຂດທຳການຜະລິດ ແລະ ເຮືອນຢູ່ອາໄສຂອງ 14 ຄອບຄົວທຸກຍາກບ້ານຜາລະແວກ, ຝຶກອົບຮົມການສອບເສັງໃບຂັບຂີ່ຍານພາຫະນະ, ລົດຈັກ, ລົດໃຫຍ່ ໄດ້ສອງຄັ້ງ ແລະ ອື່ນໆ. ພ້ອມນັ້ນຍັງໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງພັກ. ຫຼັງຈາກນັ້ນ, ຜູ້ແທນກອງປະຊຸມກໍໄດ້ໃຊ້ສິດປະຊາທິປະໄຕ ປະຊາມະຕິຮັບຮອງເອົາບົດສະຫຼຸບທັງສອງພາກ ແລະ ບົດສຳຫຼວດການນຳພາລວມ. ຈາກນັ້ນ, ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕ ຮັບຮອງເອົາເລຂາ, ຮອງເລຂາໜ່ວຍພັກຊຸດໃໝ່ຄື ສະຫາຍ ບົວລີເຮີ ຢົງເລັງ ເປັນເລຂາໜ່ວຍພັກຊີ້ນຳລວມ, ສະຫາຍ ຄຳປະສົງສິດ ສຸທຳມະວົງ ເປັນຮອງເລຂາ, ທັງເປັນປະທານກວດກາ. ພ້ອມນັ້ນຍັງໄດ້ປະຊາມະຕິຮັບຮອງເອົາ ສະຫາຍ ບົວລີເຮີ ຢົງເລັງ ເປັນຜູ້ແທນສົມບູນ, ສະຫາຍ ຄຳປະສົງສິດ ສຸທຳມະວົງ ເປັນຜູ້ແທນສຳຮອງ. ທ້າຍນີ້, ສະຫາຍ ຄາວືດ ສາຍເຈຍມລົງ ຄະນະປະຈຳພັກເມືອງ ໄດ້ມີຄຳເຫັນຊີ້ນຳ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະໜ່ວຍພັກຍາດມາໄດ້ໃນຕະຫຼອດໄລຍະ 2 ປີຜ່ານມາ ແລະ ສະຫາຍຍັງໄດ້ຊີ້ນຳໃຫ້ເລຂາຄະນະໜ່ວຍພັກຊຸດໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ບັນດາສະມາຊິກພັກ, ພະນັກງານຂອງຕົນ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມສາມັກຄີເປັນປຶກແຜ່ນ, ຫັນເອົາແນວທາງມາສ້າງເປັນແຜນການ, ແຜນງານຢ່າງລະອຽດ, ພ້ອມທັງແບ່ງວຽກ, ແບ່ງຄວາມຮັບຜິດຊອບຢ່າງຈະແຈ້ງ, ຍົກສູງຄວາມສາມາດນຳພາຂອງພັກ, ເອົາໃຈໃສ່ກໍ່ສ້າງພະນັກງານພາຍໃນຫ້ອງການ, ເພີ່ມທະວີນຳພາຊີ້ນຳວຽກງານກວດກາ ແລະ ຮ່ວມຊີວິດພັກໃຫ້ເປັນປົກກະຕິ. ຫຼັງຈາກນັ້ນ, ຄະນະໜ່ວຍພັກຊຸດໃໝ່ໄດ້ຂຶ້ນກ່າວຮັບໜ້າທີ່ ພ້ອມທັງກ່າວປິດກອງປະຊຸມຢ່າງເປັນທາງການ.